ສະບາຍດີທຸກຄົນ, ມື້ນີ້ພອດເຕີຈະມາຣີແຄັບ ISL Alumni Trip ວ່າເປັນຈັ່ງໃດເນາະທຸກຄົນ. ເຊິ່ງວ່າຍາກແຮງທີ່ເຮົາທັງໝົດຈະໄດ້ມາລວມໂຕກັນທີ່ໂຮງຮຽນແຫ່ງນີ້, ເຊິ່ງເຮົາກໍມານັດເຈີກັນທີ່ໂຮງຮຽນເກົ່າຂອງພວກເຮົາ ແລະ ທຣິບນີ້ຈະນຳພາໂດຍອາຈານຂອງພວກເຮົາເອງທຸກຄົນ. ເຊິ່ງມັນຈະມີຜູ້ໜຶ່ງທີ່ເລດຕະຫຼອດ, ເລດປະຈຳກຸ່ມ, ນັ້ນກໍຄືນາງສາວດາດາ ແລະ ທີເຊີເຈຮຸນກໍເປັນຄົນນຳພາເຮົາໃນທຣິບນີ້ເນາະທຸກຄົນ. ເຂົາບອກເລີຍລາວໃຈດີແຮງ, ດ້ວຍຄວາມວ່າບໍ່ເຫັນກັນດົນ, ປາຊິງເພິ່ນກໍໄດ້ຊື້ແມັກຄາເດເມຍມາຕ້ອນໝູ່ ແລະ ກໍອາຈານທຸກຄົນເນາະ. ເຊິ່ງວ່າສາວໆກໍໄດ້ກຸມແກ້ກັນເປັນເຄິ່ງຊົ່ວໂມງເລີຍ. ຫຼັງຈາກຮອດແລ້ວ, ຜູ້ຍິງກໍພາກັນໂອມພຽງຈັບຄູ່ຈັບຫ້ອງກັນເລີຍທຸກຄົນ. ມາຮອດຈຸດນີ້ບໍ່ຕ້ອງຢ້ານວ່າເຂົາເຈົ້າເມື່ອຍແລ້ວຊິຍົກຂຶ້ນບໍ່ໄດ້, ເພາະວ່າເຂົາເຈົ້າມີເບວສ່ວນໂຕທຸກຄົນ. ດຽວເກີດມາສາມຄູ່ ຂໍຊຸດມາສີ່ຊຸດ. ສ່ວນອາຫານສວຍໃນມື້ນີ້ກໍຈະພາກັນມາກິນອາຫານແບບລາວໆ. ເຫັນແບບຊີ້ນະ ຖືກປາກບໍ່ເຄີຍເບື່ອເດີທຸກຄົນ. ແຊບແບບຍົກໂປ້ເລີຍ. ເຊື່ອວ່າທຸກຄົນກຳລັງລໍຄອຍໃນຊ່ວງກິດຈະກຳ. ເຊິ່ງກິດຈະກຳໃນມື້ນີ້ເຮົາຈະເຮັດຄາຍັກກິ້ງເນາະທຸກຄົນ. ເບິ່ງການແຕ່ງໂຕຂອງແຕ່ລະຄົນແລ້ວ ຄືກຽມພ້ອມມາປຽກເລີຍທຸກຄົນ. ຂໍບອກເລີຍ ແອັກທິວິຕີນີ້ຮາຕັ້ງແຕ່ຍັງບໍ່ເລີ່ມ. ຫຼັງຈາກຮອດສະຖານທີ່ຄາຍັກກິ້ງແລ້ວ, ເຫຼົ່າດາລາປະຈຳກຸ່ມກໍຈະນຳທາງເນາະທຸກຄົນ. ແລະ ຖ້າໃຜມີແຜນຈະມາ, ພອດເຕີແນະນຳໃຫ້ຫາເກີບທີ່ມັນໜຽວໆມາໃສ່ເດີ, ເພາະວ່າທາງນະມື່ນແຮງ. ຫຼັງຈາກຄົບຄົນແລ້ວ ເຮົາກໍຈະໄປກັນເລີຍທຸກຄົນ. ຕາມສະພາບທີ່ທຸກຄົນເຫັນ ກໍຄືຕົກເຮືອຕັ້ງແຕ່ຍັງບໍ່ໄດ້ເລີ່ມ. ປຽກທຸກຄົນ ກາຣັນຕີໄດ້ເລີຍ. ຕົກດຶກມາ ເຮົາກໍພາກັນມາກິນຊີ້ນດາດຊີ້ນໃຈ ແລ້ວກໍພາກັນດື່ມຈິບໆ. ຈິບກີ່ໂມງ? ເຮົາຊິໄປໃສຕໍ່ນີ້? ຫຼິ້ນໃສ? ກໍຕາມຄາດທຸກຄົນ, ຈິບໆບໍ່ມີຢູ່ຈິງ. ຫຼັງຈາກນັ້ນເຮົາກໍພາກັນໄປນັ່ງກິນເບຍຢູ່ທີ່ລິມນ້ຳຊອງ. ບັນຍາກາດດີໆທຸກຄົນ, ໃຫ້ຟີລແບບໂຄດອົບອຸ່ນ, ໂຄດເມມໂມເຣເບິນທຸກຄົນ. ແຕ່ກິນໄປກິນມາມັນກໍບໍ່ຊິວແລ້ວເດ້ທຸກຄົນ, ຍ່າງກໍຢາກວ່າເຊລະ. ດຽວເຮົາໄປເບິ່ງພາບຂາກັບໜ້ອຍໜຶ່ງ. ຕື່ນເຊົ້າມາກໍພາກັນແພັກເຄື່ອງກຽມກັບເນາະທຸກຄົນ. ແຕ່ຈັ່ງໃດເຮົາກໍຕ້ອງຂໍຂອບໃຈອາຈານເຈຮຸນ ແລ້ວກະທາງໂຮງຮຽນທີ່ເຮັດໃຫ້ທຣິບນີ້ເກີດຂຶ້ນເນາະ. ເຖິງຈະເປັນທຣິບສັ້ນໆ ແຕ່ກໍມີຄວາມໝາຍຫຼາຍສຳລັບສິດເກົ່າແບບພວກເຮົາ, ເພາະວ່າເຮັດໃຫ້ເຮົາຮູ້ສຶກເຖິງຄວາມອົບອຸ່ນ, ຄິດເຖິງສະໄໝຮຽນໄຮສະຄູນຳກັນເລີຍທຸກຄົນ. ຫວັງວ່າຈະໄດ້ໄປທ່ຽວແບບຊີ້ນຳກັນອີກເດີທຸກຄົນ. ບາຍບາຍ.